ສະບາຍດີເຈົ້າ, ຄອບຄົວຂ້ອຍໃຊ້ຊີວິດແບບລຽບງ່າຍ, ບໍ່ໄດ້ເດືອດຮ້ອນໃຜ ແລະກໍບໍ່ໄດ້ທຳໃຫ້ໃຜເດືອດຮ້ອນເນາະ. ມີກິນເຮົາກໍກິນຕາມຄອບຄົວເຮົາ, ບໍ່ໄດ້ຈຳເປັນຕ້ອງວ່າຢູ່ທີ່ສູງເນາະ, ຢູ່ທີ່ຕ່ຳແລ້ວມັນດີທີ່ສຸດເນາະ. ແລະເຮົາກໍບໍ່ໄດ້ໄປເດືອດຮ້ອນໃຜ, ເຮົາບໍ່ໄດ້ໄປຂໍໃຜກິນ, ແລະເຮົາກໍບໍ່ໄດ້ຢືມ, ບໍ່ໄດ້ຕິດໜີ້ຕິດສິນໃຜເນາະ. ຢູ່ແບບຂອງເຮົາເນາະ, ໃຊ້ຊີວິດແບບລຽບງ່າຍເນາະ, ບໍ່ເອົາຄວາມທຸກມາໃສ່ຕົວເອງກໍພໍແລ້ວເນາະ. ເຮົາເກີດມາເພື່ອຕົວເຮົາເອງ, ເຮົາບໍ່ໄດ້ເກີດມາເພື່ອໃຜ, ເຮົາເກີດມາເພື່ອໃຊ້ຊີວິດຂອງເຮົາເອງ. ສິ່ງໃດເຮົາຍິ້ມໄດ້, ສິ່ງໃດເຮົາມີຄວາມສຸກ ແລ້ວເຮົາເຮັດໄປເລີຍ. ບໍ່ຈຳເປັນຕ້ອງຕາມໃຜ, ບໍ່ຈຳເປັນຕ້ອງເອົາໃຜມາປຽບທຽບກັບເຮົາ. ສິ່ງທີ່ດີທີ່ສຸດ, ຄຸນຄ່າທີ່ດີທີ່ສຸດກັບຊີວິດເຮົາຄືຕົວເຮົາເອງ. ຮັກຕົວເອງໃຫ້ມາກ, ໃຫ້ກຳລັງໃຈຕົວເອງໃຫ້ມາກ, ບອກຕົວເອງທຸກມື້ວ່າເຮົາຕ້ອງໃຊ້ຊີວິດໃຫ້ມັນຄຸ້ມຄ່າ, ແລ້ວເຮົາຕ້ອງທຳໃນສິ່ງທີ່ເຮົາມັກ, ແລ້ວເຮົາຕ້ອງເອັນຈອຍກັບຄົນທີ່ຢູ່ກັບເຮົາ, ຄອບຄົວເຮົາຄອຍຊັບພອດເຮົາ, ຄອຍຢູ່ຄຽງຂ້າງເຮົາ, ຄອຍສະໜັບສະໜູນເຮົາ, ຢູ່ກັບເຮົາທຸກວິນາທີ, ຈະສຸກຫຼືທຸກ ກໍຢູ່ກັບເຮົາ, ຄອບຄົວເຮົາ, ເຂົາຈະຄອຍຊັບພອດເຮົາ, ເດີນຄຽງຂ້າງເຮົາ, ເດີນຄູ່ກັນໄປ, ຈັບມືກັນໄປ, ອັນນັ້ນລະຄືຄອບຄົວທີ່ດີ. ເຮົາຊິເຮັດຫຍັງ ເຂົາຄອຍຊັບພອດເຮົາ, ເຮົາຊິຍ່າງຊ້າ ເຂົາຄອຍລໍເຮົາ, ເຮົາຊິເດີນເລັວ ເຂົາກໍຈະຍ່າງຄຽງຂ້າງເຮົາໄປ. ນັ້ນແຫຼະຄືຄອບຄົວ, ຈະທຸກຈະສຸກກໍຢູ່ນຳກັນ. ບໍ່ຈຳເປັນຕ້ອງວ່າລວຍແລ້ວຕ້ອງຢູ່ນຳກັນ, ບໍ່ແມ່ນ. ກ່ອນເຮົາຊິລວຍ ເຮົາກໍຕ້ອງຊ່ວຍມາທຳມາຫາກິນດ້ວຍກັນ, ເດີນໜ້າໄປດ້ວຍກັນ. ຈະລວຍຈະຈົນ ກໍຂໍໃຫ້ເຮົາໃຊ້ຊີວິດແບບຂອງເຮົາ. ໃຜກໍຕາມທີ່ທຳໃຫ້ເຮົາບັ່ນທອນຈິດໃຈ, ຢ່າໄປໃກ້ເຂົາເປັນເດັດຂາດ, ເພາະຄົນຄົນນັ້ນເຂົາບໍ່ໄດ້ຫວັງດີກັບເຮົາ. ຄົນທີ່ເຂົາຮັກເຮົານະ, ເຂົາຈະຄອຍຢູ່ຄຽງຂ້າງເຮົາ, ຄອຍສະໜັບສະໜູນເຮົາ, ເຖິງເຮົາຈະອ້ວນຈະຈ່ອຍຈະຜອມ, ເຂົາກໍຈະບອກວ່າເຮົາງາມ, ເຮົາດີສຳລັບເຂົາ. ຖ້າຄົນທີ່ເຂົາຮັກເຮົາ, ແຕ່ຄົນທີ່ເຂົາບໍ່ຮັກເຮົານະ, ເຖິງຈະຍ່າງຜ່ານເຂົາ, ໃກ້ເຂົາ, ເຂົາກໍຈະບອກວ່າ ໜີຈາກຂ້ອຍແມ, ເບິ່ງຕົວເຈົ້ານະອ້ວນ, ເບິ່ງຄົນອື່ນນະຫຸ່ນດີ, ໜ້າຕາດີ, ຜິວພັນດີ, ປະເຈົ້ານະຄືຂີ້ເລ່ຂີ້ລາຍແທ້. ນັ້ນຄືຄົນທີ່ເຂົາບໍ່ຮັກເຮົາ. ແຕ່ຄົນທີ່ເຂົາຮັກເຮົານະ, ເຮົາຊິເຮັດຫຍັງກໍຕາມ, ເຂົາກໍຈະວ່າເຮົາດີ, ເຮົາງາມໃນສາຍຕາເຂົາຢູ່ສະເໝີ. ເພາະຄົນທີ່ເຂົາຮັກເຮົາ, ເຂົາຈະຄອຍໃຫ້ກຽດເຮົາ, ຄອຍໃຫ້ກຳລັງໃຈເຮົາ, ຄອຍສະໜັບສະໜູນເຮົາ ແລະ ຢູ່ຄຽງຂ້າງຈັບມືເຮົາໄປທຸກວິນາທີ.